ຂ້ອຍສະອອນ ເກີດມາບໍ່ເຄີຍເຫັນຫອຍໃຫຍ່ປານນັ້ນ. ຫອຍໃຫຍ່ ບັດຊິເວົ້າ ຕົກໃຈເບິດ. ເວົ້າດີໆໄດ໋. ເອີ ແມ່ນຄວາມເຈົ້າເດ້. ສຽງສອງແລ້ວເດ້ນີ້. ອີ່ແລ້ວບໍ່? ຫອຍຫຍັງມາໃຫຍ່ພິລຶກພິລ່ຳ. ອ້າປາກ. ສີສ່ວນ ເອົາ ສີສ່ວນນີ້ສະແດງວ່າແຕ່ນີ້ຕໍ່ໄປນີ້ ດັງແມ່ນບໍ່? ໂອ້ຍ ບີຊີເດ້ ເພາະວ່າສອງຄົນບ້ານນອກ ໂພດລົງ. ຮູ້ສຶກຫິວເຂົ້າວ່າ ຄົນບ້ານນອກຫິວເຂົ້າບໍ່? ຮະ? ເຮົາກິນມາໄດ້ແລ້ວເຮົານະ. ກິນມາ ຕອບວ່າຫິວໂລດນະ. ຮະ? ຫິວໂລດນະ ເພາະວ່າດຽວນີ້ມີຄົນຜູ້ໜຶ່ງນີ້ກຳລັງຊິພາໄປກິນອາຫານ. ເຮົາໄປໄກໄດ໋ ສ່ວນນີ້ໄດ໋. ໄປໄກບໍ່? ໂອ້ຍ ໄປຈີນພຸ້ນລະ. ໂອ້ ລະແມ່ນເນາະ. ໂອ້ ໄປຊັ້ນນະ ໄປກິນອາຫານຈີນ. ອັນນີ້ບໍ່ທຳມະດາໄດ໋ນີ້ ບໍ່ພິເສດ ບໍ່ເຫັນໄດ໋ໂຕນີ້. ອ່າຮະ. ບໍ່ ຄັນບໍ່ພິເສດນີ້ບໍ່ຊິຊວນກັນໄດ໋. ບໍ່ຊິຊວນໄດ໋ເນາະ. ບໍ່ຊິຊວນກັນ. ພວກເຮົາຊິໄປກິນຊີຊວນ. ໄປ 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 ໄປກິນຊີຊວນ. ແປວ່າຫຍັງຊີຊວນ? ຊິໄປຊີຊວນ. ຍັງວ່າບໍ່ພິເສດ ບໍ່ໄດ້ມາເດ້ ເພາະໜຶ່ງມັນໄກເນາະອ້າຍເນາະ. ແມ່ນ ມັນໄກ ເພາະວ່າຮ້ານເສສວນນີ້ຢູ່ທາງເຟສໂນ. ແມ່ນ. ເພິ່ນຢູ່ໂຊນທາງເບື້ອງທິດຕາເວັນຕົກພີ້ເດ້. ອ່າຮະ ເໜືອ ທາງເໜືອຕາເວັນຕົກຂອງອ້າຍ. ຖາມແດ່ ອັນຈັ່ງໃດຈະມາພາກັນໃສ່ສູດສີດຳ ດຽວນີ້ມາແຕ່ໃສ? ມັນສະບາຍດີເນາະ. ຄົນງາມໆ ເຂົາຈະມັກໃສ່ແບບຊຸດສີດຳບໍ່ ສີຂາວບໍ່ ປະມານນີ້. ມັນຄລາສສິກນະ ແບບຄລາສສິກ. ຄັນພວກເສື້ອລາຍອອກໆ ອອຍໆ ຈັ່ງຊີ້ ມີແຕ່ຜູ້ເຖົ້າໃສ່. ແມ່ນ. ລາຍອອກໆ ເຊົາ ຢ່າເວົ້າຫຼາຍ ເຊົາ ເຊົາ. ດຽວນີ້ພວກເຮົາກໍໄດ້ອອກມາຊີຊວນຮອດພອດ. ຊີຊວນຮອດພອດ ຢູ່ໃນເມືອງເຟຣສໂນເນາະ. ແມ່ນ. ອັນນີ້ຊິເປັນແບບຮ້ານບັບເຟບໍ່? ບໍ່ແມ່ນບັບເຟ ແຕ່ວ່າມັນເປັນແບບຮ້ານຊິງຈຸ່ມ. ຮ້ານຊິງຈຸ່ມ. ໄປເຂົ້າໄປແລ້ວແມ່ນຢູ່ແນວໃດ ນີ້ຕິດຢູ່ໜ້າປະຕູ ໄປເບິ່ງ. ໂອເຄ. ເວົ້າໄປເວົ້າມານີ້ ຄົນກິນແຕ່ເຂົ້າປຽກນີ້ ບໍ່ໄດ້ກິນເສສວນ. ບໍ່ຮູ້ ບໍ່ຮູ້ຫຍັງລະ ເຮົາມາເຫັນແບບນີ້. ມັນຈະມີ ເຮົາຈະອໍເດີ ແລ້ວແຕ່ເຈົ້າຊິເລືອກ ມັນມີໝໍ້ ອັນນີ້ເວົ້າໃນນາມທີ່ອັນນັ້ນ ແຕ່ວ່າມັນ ຈຸດເດັ່ນມັນຄືຢູ່ພີ້. ເປັນໄດ້ນາ ໄດ້ໄດ້ ເພາະວ່າເຄີຍມາເລີຍ. ຂຶ້ນກັບເຮົາອໍເດີເດ້. ມີຊີ້ນປາບໍ່ ມີລູກຊອກລູກຊີ້ນ ມີທຸກຢ່າງຢູ່ໃນຮ້ານນີ້. ແຕ່ວ່າລາຄາກໍ ກໍໂອເຄ ກໍພໍກັບທຽບໃສ່ລົດຊາດ ກໍຖືວ່າ ບໍ່ແພງ ປະມານລ້ານປາຍ. ລ້ານປາຍ. 2 ລ້ານປາຍເດ້. 2 ລ້ານປາຍ. ປາດໂທ້ ໝົດເທົ່ານັ້ນ. ເວົ້າເງິນແສນເງິນລ້ານເອົາເນາະ ມື້ນີ້. 2 ລ້ານກວ່າກີບ. ໄປ ນ້ອງສາວ ພາກັນເຂົ້າໄປບັດນີ້. ມາ. ຕາມຖ່າຍໃຫ້ນ້ອງໄດ້ເບິ່ງ. ເຂົ້າມາໃນແລ້ວຫອມເລີຍເນາະ. ໂອ້ ເຮົາໄດ້ຈົດເອົາ ວ່າເຮົາໝາຍເອົາ ເຮົາຈະເອົາປະມານໃດ ຕົວນີ້ສອງ. ເຂົາວ່າຈົດກັບໝາຍກໍອັນດຽວກັນ ຄືກັນລະເນາະ. ຈົດມັນຕ້ອງຂຽນ ໝາຍຂີດຊື່ໆ ຕ່າງກັນ. ຄອມໂບບີຟ. ເຫດຜົນທີ່ຂ້ອຍມາກິນຢູ່ຮ້ານນີ້ຕະຫຼອດ ກໍຍ້ອນວ່າຜູ້ເອົານ້ຳ ວາງນ້ຳນີ້ງາມຊັ້ນດອກ. ຄົນເສີບງາມແມ່ນບໍ່? ຜ່ານແມ່ນບໍ່? ຜ່ານ. ຜ່ານ ໂອເຄ. ໂຈ້ຈະຊິມັກຢູ່ດອກ ແຊບໆ ຮ້ານນີ້ແຊບ. ເອີ ລອງເບິ່ງ. ຖ້າເບິ່ງບັດນີ້ ຖ້າເບິ່ງເດີ ຄົນບໍ່ໄດ້ພາສາອັງກິດຊິສັ່ງໃຫ້ຄົນໄດ້ພາສາອັງກິດ ບໍ່ຮູ້ວ່າຊິໄດ້ກິນຫຍັງ. ມື້ນີ້ມັນຈະອອກມາແບບໃດກໍຕ້ອງໄດ້ກິນນຳກັນ ເພາະຂ້ອຍອ່ານພາສາອັງກິດບໍ່ໄດ້ ແຕ່ຂ້ອຍຈະເປັນຄົນອໍເດີ. ເຈົ້າຢ່າລືມຕັງໂອເດີ ຕັງໂອ. ຂ້ອຍຈະເປັນຄົນສັ່ງ ໄດ້ຫຍັງມາກໍຕ້ອງໄດ້ກິນນຳກັນໄດ໋. ແຕ່ວ່າຈະຖ້ວຍເອົາດຽວນີ້ນະ. ເອົາລັກສະນະແບບວ່າມາດຸເນາະ ເປັນລູກຄ້າປະຈຳ ວ່າຄິດວ່າເຄີຍກິນໂຕນີ້ ແຕ່ບໍ່ຮູ້ມັນຊິອອກມາມີຫຍັງແດ່ ຕ້ອງລຸ້ນນຳກັນ. ໂອເຄ. ຕົວນີ້ມັນຈະເປັນຊີຟູດເນາະ. ຂະໜາດຂ້ອຍຍັງບໍ່ຮູ້ຈັກອໍເດີ ມາສອງສາມເທື່ອນີ້ແລ້ວເນາະ ສາມເທື່ອເນາະ ສາມເທື່ອເນາະ. ເພາະຂ້ອຍອ່ານບໍ່ໄດ້ ແຕ່ວ່າຂ້ອຍຈະຈື່ວ່າຂ້ອຍໝາຍຕົວນີ້ ແລ້ວຂ້ອຍໄດ້ກິນຕົວນີ້. ດີເດ້ ບັດນີ້ຈື່. ເອີ ວ່າຢອກ ໂອເຄ ພໍອ່ານໄດ້ຢູ່. ໂອ້ ນີ້ຖ່າຍທາງໃນໃຫ້ ໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ທາງໃນເພິ່ນກະເຮັດຄັກຫຼາຍ ດີໄຊຂອງເພິ່ນ ແບບເປັນບ່ອນ ໂອ້ ຄືແບບ privacy ເນາະ. Yeah, right there. ນີ້ຄືສິ່ງທີ່ຂ້ອຍສັ່ງ ມັນຈະໄດ້ມາປະມານໜ້າຕາແບບນີ້. ໂອ້ ໄດ້ກິນຍ້ອນ ອັນເດ Taco. She said Taco. Taco. Two and two. ຊ່ອຍຜູ້ສາວກ່ອນຄັບ. This snakehead? Yes. Two, she ordered two. Oh, two snakehead, right? ໂອ້ ປາຄໍ ຈ້າ. Mushroom. And Do you want me to just leave this part with you? Or leave it. Leave it here? Yeah. Yeah, okay. Anything else? Okay, I need a call. Okay, yeah. Okay. If I need, I call you. ເອົາ ຄົນຕ້ອງການ ຖືກຢູ່ບໍ່? ຖືກຢູ່ບໍ່? ຖືກຢູ່. English very well. If I need, I call you. ກໍຖືກແລ້ວເນາະ. ມີຄວາມໝາຍວ່າຕ້ອງການແທ້ໆນະ. ເປັນໃດເຈົ້າ ໂອເຄບໍ່? ອັນນີ້ອັນພິເສດ ພິເສດຂອງນ້ອງລຸນກັບໄອກີ້ ອັນນີ້ຮ້ານອາຫານປະຈຳເພິ່ນມາ. ກ່ອນພວກເຮົາຊິລົງໄມ້ລົງມື ກະຂໍຂອບອົກຂອບໃຈນ້ອງສາວເດີ ບໍ່ແມ່ນເຈົ້າ ບໍ່ແມ່ນຜູ້ຄ້ຳຄາງນະ ຜູ້ນັ້ນ ທີ່ພາມາລ້ຽງເຂົ້າມື້ນີ້ ນ້ອງສາວຂ້ອຍ. ຍິນດີ ຍິນດີ ຂອບໃຈໄອກີ້ ແລະ ຂອບໃຈໂຈທີ່ວ່າເສຍສະຫຼະເວລາມາຖ່າຍວິດີໂອ ແລະ ລົງຢູທູບໃຫ້. ຈັ່ງໃດກໍ ໂດຍ ຄັນຊິດັງ ຄັນເອື້ອຍຊິດັງ ເອື້ອຍຊິບໍ່ປະຖິ້ມນ້ອງ ແລ້ວກໍບໍ່ປະຖິ້ມອ້າຍ ບອກໄວ້ກ່ອນ ເພາະວ່າເຄີຍມີເຂົາເຈົ້າດັງແລ້ວແຍກວົງ ອັນນີ້ບໍ່ແຍກວົງ ບໍ່ແຍກວົງ ແຮ່ງຊິເຂົ້າໄປ. ແຕ່ວ່າອ້າຍຂໍຕໍ່ວ່າໜ້ອຍໜຶ່ງ ນ້ອງເວົ້າກັບອ້າຍວ່າ ປິດດີວແລ້ວນີ້ ນ້ອງຊິລ້ຽງເຂົ້າ ນ້ອງວ່າ. ເຈົ້າ. ອ້າຍຫາ ກໍລ້ຽງອີ່ຫຼີ ໃສລະເຂົ້າບໍ່ມີຈັກຕິບ ກໍລ້ຽງອີ່ຫຼີ ບໍ່ມີຈັກຕິບນະ ໃສ່ເຂົ້າ ເຂົ້າໜຽວເຈີ ຄືບໍ່ມີເຂົ້າ. ອັນສະໄໝນີ້ເຮົາບໍ່ກິນເຂົ້າ ເປັນເບົາຫວານ ຢ່າງເບົາຫວານມາເຮົາຕ້ອງເອົາເຂົ້າໄປ ອົດເອົາເດີອ້າຍ. ໂອເຄ ເຂົ້າຢູ່ເຮືອນໃຜເຮືອນມັນບັດນີ້. ອັນນີ້ແມ່ນ ຕົວນີ້ຕ້ອງຕົ້ມກ່ອນ. ເຮັດສີສວນ ຫຼືວ່າເສສວນເນາະ. ແມ່ນ ເສສວນ ຫຼື ສີສວນ ສີສວນ. ມື້ນີ້ຊວນກັນມາຫາ ສີຊວນກັນມາ ເພາະວ່າມື້ພິເສດເຈົ້າ. ສີສວນ. ແມ່ນ. ໄປຮ້ານສີສວນເດີວ່າຊັ້ນ. ແມ່ນໆ. ຮ້ານເສສວນນີ້ເພິ່ນກະໜັກໄປທາງຊີ້ນເສືອຮ້ອງໄຫ້ ຊີ້ນ ກ່ຽວແກ່ກັບ ໂອ້ ຈັກຊິວ່າຈັ່ງໃດດອກ ໃຫ້ຄົນບ້ານນອກອະທິບາຍຊະ. ແມ່ນ. ມັນຊີ້ນອີ່ຫຍັງ? ໂອ້ ຊີ້ນ ພາສາອັງກິດເຂົາເອີ້ນປາດບາງໆຫັ້ນນະ. ເອົາຕົວນັ້ນລົງມາໃຫ້ເພິ່ນນັ້ນລະ ເອົາພີ້. ຂ້ອຍກໍບໍ່ຮູ້ເດ້ວ່າ ຂ້ອຍກໍກິນແຕ່ເຂົ້າປຽກ. ໂອເຄ ຂ້ອຍກໍລຶ້ງແຕ່ອາຫານແບບງ່າຍ ລຶ້ງແຕ່ອາຫານງ່າຍໆ. ເຈົ້າກິນແຕ່ເຂົ້າປຽກອີ່ຫຼີຫວາ? Yeah. ສະເພາະເຈົ້າຈ່ອຍ. ເພິ່ນໃຫ້ມັກອາຫານຫວຽດນາມ ຂ້ອຍເລີຍພາເພິ່ນມາກິນອາຫານຈີນ. ແມ່ນ. ໂຕນີ້ເປັນຂອງຈີນ. ຈ່ອຍຊິເປັນເສັ້ນເລີຍ ເຫັນບໍ່? ຊິກາຍຊິເປັນເສັ້ນເຂົ້າປຽກ. ຈ່ອຍຊິເປັນເສັ້ນ ເວົ້າຕາມຕົງເລີຍເນາະ ຈ່ອຍຊິເປັນເສັ້ນເຂົ້າປຽກ. ໂອ້ຍໆໆ ຄືແບບ ເອົາລະ ຕາມສະບາຍ. ເປັນຫຍັງຈຶ່ງມັກກິນເຂົ້າປຽກ? ໃນຄວາມຮູ້ສຶກເຮົາເດີ ອັນນີ້ບໍ່ຮູ້ວ່າອ້າຍໂຈ້ຊິຄິດຄືເຮົາບໍ່. ເຂົ້າປຽກມັນເປັນອາຫານທີ່ງ່າຍ ມັນຈະລວມທັງເຂົ້າ ແລ້ວກະກັບຢູ່ຫັ້ນເລີຍ ມັນຈະເປັນອາຫານຈານດຽວ. ແມ່ນໆ. ແລ້ວມັນງ່າຍ ຕົ້ມເຂົ້າປຽກເຮົາບໍ່ໄດ້ໜຶ້ງເຂົ້າ ແລ້ວເຮົາກໍບໍ່ໄດ້ແຕ່ງອາຫານ. ອັນນີ້ປາຄໍ ກໍຄືເນື້ອປາຄໍ ຫຼືວ່າຊີ້ນປາຄໍເນາະ. ຊີ້ນປາຄໍ ຊີ້ນປາຄໍ. ເອົາລົງໄປ ເອົາລົງໄປ. ໂອເຄ ຕ້ອງແປ ເພາະວ່າອັນ ຕ້ອງແປ ມັນຊີ້ນ. ຫຼັງຈາກສຸກໄດ້ທີ່ແລ້ວກໍຖ້ວຍໃຜຖ້ວຍມັນໄປ. ແມ່ນ ພີ່ນ້ອງເອີຍ. ແມ່ນໆ. ບໍ່ໃຫ້ຕັກ ບໍ່ໃຫ້ຈຸ່ມສວດ ຈຸ່ມສວດແນວນີ້. ເພາະວ່າ ເຮົາກິນແບບຜູ້ດີຫັ້ນນະ. ໂອ້ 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 ມື້ນີ້ເຮົາເປັນຜູ້ດີ. ຖ້າຊິໃຫ້ລົດຊາດມັນກົມກ່ອມແທ້ໆ ຕ້ອງເອົາວາຍຜູ້ລະຈອກວ່າຊັ້ນເດ້. ແມ່ນ ອັນນີ້ກໍບໍ່ທຳມະດາເດ້. ລົງໄດ້ບໍ່? ໄດ້ເນາະ. ເອົາເລີຍ ເອົາເລີຍ ໂຕນັ້ນແຫຼະໂຕເດັດ. ອັນນີ້ ໂຕນັ້ນ ຈຸດເດັ່ນ ອັນນີ້ຈຸດເດັ່ນ. ມາ ຈັກບຶບດູ. Cheers. ອ້າວ congratulations. ຂອບໃຈ ຂອບໃຈ ຂອບໃຈ. ຮຽກວ່າ enjoy your food ເນາະ. ດີໆ. ແຊບຫຼາຍ. ແຊບ ແຊບ. ການກິນວາຍນີ້ໄດ້ອັນນະ ຄຳແນະນຳມາຈາກເອື້ອຍໄລຊິງກັບເອື້ອຍຄອນນີ. ແມ່ນບໍ່? ເອື້ອຍບໍ່ໄດ້ແນະນຳນະ ເອື້ອຍໄລຊິງໄດ້ແນະນຳ. ເມື່ອ 2 ປີທີ່ແລ້ວ ມີຜູ້ຍິງສອງຄົນມານັ່ງຢູ່ໂຕະສອງຟາກ ແລ້ວມາຣີວິວວາຍ. ຣີວິວວາຍນັ້ນບໍ່ແມ່ນເດ້ ຊື້ມາຕິດລົດໄວ້ສອງແກ້ວ ແລ້ວເອົາຂຶ້ນມາກິນສອງແກ້ວ ລົມໄປລົມມາໄປເອົາອີກເບິດສີ່ແກ້ວ. ກ່ອນນັ້ນນະ ກໍນ້ອງພາອ້າຍເປັນ ນ້ອງອ້າຍໄປຄອສໂກ ອ້າຍກໍຫອບຂຶ້ນລົດ ໂຕມັນມີຕິ່ງ. ໂອ້ ໂຕນັ້ນກໍໂອເຄເດ້ ໂຕມີຕີນ. ມື້ນັ້ນພວກເຮົາສີ່ຄົນກິນວາຍເບິດຫົກແກ້ວ. ບໍ່ທຳມະດາ. ຄົນບາງຄົນຕື່ນໄປວຽກບໍ່ໄດ້. ຈັກແລ້ວ ບໍ່ແມ່ນເອື້ອຍເດ້ ເອື້ອຍບໍ່ມີວຽກ ເອື້ອຍບໍ່ມີວຽກ. ເອື້ອຍຊິງໂທມາຕໍ່ວ່າ ເຈົ້າຮູ້ບໍ່ ມື້ຄືນນີ້ ມື້ວານນີ້ຂ້ອຍບໍ່ໄດ້ໄປວຽກ ຂ້ອຍນອນເບິດມື້ ຂ້ອຍລຸກບໍ່ໄດ້ ຂ້ອຍເມົາ. ເພາະວ່າມື້ນັ້ນເຮົາລົມກັນຈົນຮອດ 3 ໂມງ. ເວົ້າຄົນເອື້ອຍລາຍຊິງ ຄິດຮອດລາວເນາະ. ຄິດຮອດ ຄິດຮອດ ບໍ່ໄດ້ຮ່ວມພາເຂົ້າກັບເພິ່ນດົນລະ. ເປັນຕາແພງ. ລາຍຊິງລາວເປັນຄົນຊື່ໆ ແລະອາລົມດີ. ອາລົມດີ ມ່ວນ ລົມໄດ້ເບິດທຸກຄົນ. ແມ່ນ ເປັນຄົນທີ່ມີລົມກັບຄົນ ມີຫາງສຽງແບບ ມ່ວນ ລົມໄປແລ້ວມີຫົວໄປ ມີຫົວໄປ ແມ່ນ ໄດ້ເຮັດໃຫ້ຄູ່ສົນທະນາຢາກລົມຕໍ່. ແມ່ນໆ. ລາຍຊິງນະ ແມ່ນ ເປັນຄົນມີຈຸດພິເສດແບບນັ້ນ. ແລ້ວເວລາເຮົາເລົ່າເລື່ອງໃຫ້ເພິ່ນຟັງ ເພິ່ນຈະຕັ້ງໃຈຟັງໄດ໋. ໂອ້ ແມ່ນຫວາ ຄັກໄດ໋ນີ້ ເພິ່ນຈະວ່າແບບນີ້. ຂ້ອຍສະອອນ ເກີດມາບໍ່ເຄີຍເຫັນຫອຍໃຫຍ່ປານນັ້ນ. ຫອຍໃຫຍ່ ບັດຊິເວົ້າ ຕົກໃຈເບິດ. ເວົ້າດີໆໄດ໋. ແມ່ນຄວາມເຈົ້າ. ສຽງສອງແລ້ວເດ້ນີ້. ອີ່ແລ້ວບໍ່ ຫອຍຫຍັງມາໃຫຍ່ພິລຶກພິລ່ຳ. ອ້າປາກປັງຊາງຢູ່ນີ້ເນາະ. ບໍ່ໃຫຍ່ຈັ່ງໃດ ເຈົ້າຈະເບິ່ງ ມັນກິນເບິດເລີຍ ທັງກຸ້ງ ທັງປາໝຶກ ທັງປາ ທັງມີຫອຍ ມີຫຍັງຫຼາຍຢ່າງ ມັນກິນລົງໄປບາດດຽວເລີຍ. ເຈົ້າຊິເຮັດເປັນກະແສບັດນີ້ນະ. ຫອຍໃຫຍ່ ລາວກໍທ້ວງຫອຍອີ່ຫຼີນີ້ແຫຼະ ບໍ່ໄດ້ເວົ້າຫຼິ້ນນະ. ສີສວນນີ້ສະແດງວ່າແຕ່ນີ້ຕໍ່ໄປນີ້ ດັງແມ່ນບໍ່? ໂອ້ຍ ບີຊີເດ້ ເພາະວ່າສອງຄົນບ້ານນອກ ໂພສລົງ. ອ້າວ ລົງມືບັດນີ້. ມາ ມາ ດຽວໃຫ້ກູຢາກກິນກ່ອນ. ເອົາ ມາ ຊີມ. ຊິຍຳກວບໆໃຫ້ຟັງ. ໂອ້ຍ ແຊບເດ້ໂຈ ຊີມແລ້ວເຈົ້າ. ເຈົ້າບໍ່ເຄີຍມາ ແຊບໃດ໋. ບໍ່ເຄີຍ. ມັນແຊບ. ລົດຊາດມັນຈະເຂັ້ມ ຄ່ອນຂ້າງເຂັ້ມຂຸ້ນໜ້ອຍໜຶ່ງ ຖ້າຜູ້ໃດບໍ່ມັກເຜັດຈະວ່າມັນ ແຊບ ແຊບ ແຊບ. ອ່ະ ກ່ອນເຮົາຊິກິນເສສວນແບບແຊບໆ ເຮົາຂໍຍົກອວຍພອນໃຫ້ຕົວເອງ ແລະກໍອວຍພອນໃຫ້ນ້ອງນຸ່ງຊະກ່ອນ. ບໍ່ໄດ້ ຂ້ອຍຊິໄດ້ກິນນີ້ສອງເທື່ອແລ້ວ ກໍໂຈະລົງ. ຈະເລີນອາຫານເດີ. ໄດ້ກິນໄດ້ລະ ໄດ້ກິນໄດ້ລະບໍ່? Noodles? Yeah, noodle. Oh, the Yes. Fast, fast noodle. Yeah. Just one? Yeah. Order? Okay. One order. ເອົາຕົວເຄຍເດີ ຕົວອູດອນນູໂດທີ່ແຊບ. ເອົາເຄຍຫັ້ນແຫຼະ. ຕື່ມຕົວນີ້ເດ້. ບໍ່ຄືກັນບໍ່? ຕົວນັ້ນເປັນຊອສບໍ່? Clear noodle ກັບ glass noodle ບໍ່ຄືກັນຫວາ? ຄືກັນ ຄືກັນອັນດຽວກັນ. ໂອ້ ແຕ່ວ່າເຮົາກໍລືມ. ແມ່ນ ຂ້ອຍກໍເອີ້ນ clear noodle ຄື ເພາະວ່າຢູ່ໃນເມນູ ໃນເມນູເພິ່ນ ມັນຂຽນໄວ້ມັນ ເພິ່ນ ແມ່ນບໍ່ ໃນເມນູເຂົາຂຽນ glass noodle ແບບເປັນແກ້ວຫັ້ນນະ. ໃສໆຄືແກ້ວ ໃສໆບາງໆຄືແກ້ວ. ມາເດີພີ່ນ້ອງເດີ ບໍ່ໄດ້ກິນຊີ້ນນຳເຂົາດອກ ກິນແຕ່ຜັກ ເພາະວ່າເຂົາບອກວ່າຂ້ອຍຕຸ້ຍຫຼາຍ ເຊົາຢາກກິນຊີ້ນເດີວ່າຊັ້ນ. ທາງນີ້ຊິເປັນໂຕເຜັດເນາະ. ເຜັດຫຼາຍ. ເຜັດຫຼາຍ. ໂອ້ ໂຕນີ້ແມ່ນເຜັດຊື່ໆ ເຜັດທຳມະດາ. ທີ່ຈິງນ້ຳຊຸບມັນຈະມີຫຼາຍແບບເດ້ ມັນຈະມີພວກຕົ້ມຍຳ ແລະ ຊຸບເຫັດມັດຮູມ ມັນມີຫຼາຍນ້ຳຊຸບ ແຕ່ວ່າໂຕທີ່ມາກິນແລ້ວມັນເປັນແບບນ້ຳຊຸບທີ່ແຊບໆທີ່ສຸດເລີຍ. ເອີ້ນນ້ອງສາວພຸ້ນນະມາແນະນຳນະ. ມັນຈະເປັນນ້ຳຊຸບໂຕນີ້. ມັນຈະເປັນອັນນ່າ ຄືຮ້ອງວ່າໂຕເອກ ຄືໂຕນ້ຳຊຸບທີ່ແບບແຊບທີ່ສຸດຂອງຮ້ານ. ໂຕນີ້ບໍ່ແມ່ນເຜັດຊື່ໆເດ້ ເຜັດຫຼ້າໆກໍມີ ໂຕນີ້ເຜັດປານກາງ. ໂຕນີ້ເຮົາຈະມີດຽມ ແລ້ວໂຕນີ້ ຂະໜາດເຜັດປານກາງນີ້ນະ ອ້າຍນ້ຳຕາແຕກ. ກ່ອນເຈົ້າຊິເຂົ້າມາກິນຮ້ານສີສວນນີ້ ໃຫ້ເຈົ້າເບິ່ງປ້າຍມັນກ່ອນ ມັນແຕ້ມປ້າຍຂຽນສີສວນ ແລ້ວກໍ hot hot pot ໄດ໋. ແລ້ວມີບັກພິກ ເປັນຄວັນໄຟຂຶ້ນ ສະແດງວ່າອາຫານເຂົາເຜັດ ຮ້ອນ ນົວ ເຄັມ. ລົດຈັດ. ໂຕເຄັມນີ້ກໍມານຳ ເຄັມກໍມານຳ ແມ່ນລະ. ມາແລ້ວນີ້ ໄດ້ກິນຊິ. ແມ່ນວ່າຕອນທຳອິດຂ້ອຍຄິດວ່າ hot pot ນີ້ hot ນຶກວ່າແປວ່າເປັນນ້ຳຮ້ອນ. ໝໍ້ຮ້ອນ. ໝໍ້ຮ້ອນ. ເບິ່ງ ຂ້ອຍຊິເສີບຄົນບ້ານນອກເດີ ຢ່າວ່າຊັ້ນມາຊິເບິ່ງ ຂ້ອຍເສີບຕົວນີ້. ເອົາ ໂອເຄ ເອົາ. ໂອ້ຍ ແມ່ນບໍ່? ເສີບໃຫ້ດູ. ຂ້ອຍຊິເສີບຄົນບ້ານນອກ. ນີ້ ອັນນີ້ເຂົາເອີ້ນ ເບິ່ງ ຊິໃຫ້ພີ່ນ້ອງເບິ່ງນຳ ອັນນີ້ເສືອຮ້ອງໄຫ້ເດີ. ນີ້ ເຮົາຕ້ອງຈຸ່ມ ຈຸ່ມໃສ່ຕົວນີ້ຈັກສະໜ່ອຍ ຄາວດຽວກໍສຸກແລ້ວນີ້ເດ້. ນີ້ແຫຼະທີ່ມາຂອງວ່າໝໍ້ຮ້ອນຊີ້ນຈຸ່ມນັ້ນ. ເຜັດໄດ້ໃຈ. ເອົາພໍສ່ຳລາຍຈັກໜ້ອຍ ສຸກຫຼາຍກໍບໍ່ແຊບ. ໄດ້ລະ. ໃສ່ລະ ຖ້ວຍເພິ່ນ. ນີ້ ໆ ມາບາດນີ້ ປຶບ ນີ້ເດ້ ແລະສະໄຕຂ້ອຍແມ່ນຂ້ອຍຈະເອົາແຈ່ວລົງຄົນເລີຍ. ຈ້ຳແຈ່ວເນາະ. ປາຕົ້ມດົນບໍ່ໄດ້ເດ້. ແບບນີ້ ແຕ່ຕ້ອງເອົານ້ຳແຈ່ວທີ່ມັນມີງາ. ສຳລັບຂ້ອຍມັນຫົວເດີຈັ່ງວ່າ. ຊິມເບິ່ງ. ໂອເຄ ເອົາ ຄັນແຊບເປັນນຳຄົນເສີບເດີ. ມາເດີພີ່ນ້ອງເດີ ມາກິນໝໍ້ຮ້ອນນຳກັນ. ຕອນນີ້ເຮົາຊິກິນປາ ຊີມກ່ອນລະ ຊີຟູດເຮົາຈະເອົາມາຕາມຫຼັງ. ລົດຊາດຫວານມັນ ຫວານມັນນິດໆ ຂອງອັນເສືອຮ້ອງໄຫ້ນັ້ນນະ ບວກກັບແຈ່ວເຂົາມັນກົມກ່ອມ. ກິນແລ້ວຄຶດໃສ່ງົວຢູ່ກາງຟາມນີ້ ຫ້ວຍ ຢາກກິນເບິດໂຕພຸ້ນນະ. ເອົາມາໃຫ້ຂ້ອຍໂຕນັ້ນ ອັນເຂົ້າໂພດ ນະ ອີ່ມແລ້ວມື້ນີ້ນະ. ອີ່ມເຮົາ to go ໄດ້ໄໝ? ອຸ້ຍ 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 ເຂົ້າໃຫ້ to go. ເອົາ to go ເນາະ. ດຽວນີ້ພວກເຮົາກະອີ່ມເບິດແລ້ວເນາະ. ເປັນຈັ່ງໃດອ້າຍກິ? ເປັນຈັ່ງໃດອາຫານມື້ນີ້ ໂອເຄຢູ່ບໍ່? ໂອ້ ພິລຶກຫຼາຍ ຖືວ່າສຸດຍອດເລີຍ. ສຸດຍອດເນາະ. ເບິ່ງອັນນ່າ ສີ່ຄົນເນາະ ກິນມື້ນີ້. ແມ່ນ ມີຫຼາຍສິ່ງຫຼາຍຢ່າງ. ອັນນີ້ກໍຊິເປັນຄັ້ງແລກເຮົາໄດ້ອອກມາຮ້ານອັນນ່າ ເສສວນ ເສສວນ ເສສວນຮອດພອດ ເສສວນ ວ່າຊັ້ນຊະ ເສສວນຮອດພອດເນາະ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ຜູ້ໃດຢາກມາລອງເບິ່ງເນາະ ກະອາຫານຂອງເພິ່ນກະແຊບຫຼາຍ ເປັນແບບຊີ້ນຈຸ່ມເນາະ ເພິ່ນເອີ້ນ ຊີ້ນຈຸ່ມໝໍ້ຮ້ອນ ເສືອຮ້ອງໄຫ້ ມີທຸກປະເພດ. ພີ່ນ້ອງຢາກຫຍັງກະໝາຍໆເອົາ. ມື້ນີ້ເຮົາກໍຂໍຂອບໃຈຄອນນີ້ຫຼາຍໆເນາະ ໄດ້ມາລ້ຽງພວກເຮົາ. ເພິ່ນອັນນ່າ ສະຫຼຸບຜົນງານ ເພິ່ນປິດດີວໄດ້ ຂາຍບ້ານໄດ້ລາຄາ 700,000 ປາຍ ເລີຍວ່າພາຄົນບ້ານນອກກັບອ້າຍກີ້ໄປລ້ຽງເຂົາເທົ່ານັ້ນລະ. ຂອບໃຈນ້ອງສາວຫຼາຍ ໆ. ຂອບໃຈເພິ່ນຫຼາຍໆເນາະ. ອາຫານຂອງເຮົາກິນສີ່ຄົນ ມີຫຼາຍສິ່ງຫຼາຍຢ່າງ ມື້ນີ້ເບິດອັນນ່າ 4 ລ້ານປາຍ. ຖ້າທຽບໃສ່ເງິນບ້ານເຮົາ ເງິນເມືອງລາວແມ່ນ 4 ລ້ານປາຍ 4 ລ້ານປາຍ ຕົກເປັນເງິນໂດລາ 210 ໂດລາ. ນະ ກິນກີ້ນີ້ ຄືວ່າພິລຶກພິເດືອ ເນາະ. ຈັ່ງໃດກໍຂໍອວຍໄຊໃຫ້ພອນໃຫ້ນ້ອງສາວຄອນນີ້ ຜູ້ເປັນເຈົ້າມື ຜູ້ເປັນຜູ້ເຈົ້າສັດທາລ້ຽງເຂົ້າມື້ນີ້ ຂໍໃຫ້ການງານນ້ອງສາວຈະເລີນກ້າວໜ້າ ສຸຂະພາບເຂັ້ມແຂງ. ແມ່ນ ແລະຝາກພີ່ນ້ອງເຮົາທີ່ກຳລັງເບິ່ງຄລິບ ກົດໄລ ກົດແຊ ກົດຕິດຕາມແດ່ເດີ ສອງຄົນບ້ານນອກ ແລ້ວກະຂ້າພະເຈົ້າ ກີ ມໍລະກົດເນາະ ຂອບໃຈຫຼາຍໆເດີ. ໂອເຄ ພວກເຮົາກໍຂໍຂອບໃຈ FC ເບິດທຸກຄົນເນາະ. ໂອເຄ thank you thank you ບາຍບາຍ.